ນີ້ກໍຈະເປັນເຮືອນແມ່ຕູ້ແກ້ວ ພີ່ນ້ອງເອີຍເນາະ. ໂອ້ໂຕ ຄັກໆໆໆ ພີ່ນ້ອງເອີຍ ກວ້າງຄັກກະດີລໍເນາະ. ພີ່ນ້ອງເອີຍ ຄັກຫຼາຍ ຄັກຫຼາຍ ງາມໆໆ ໂດຍ ໂດຍ. ຂ້ອຍບອກແລ້ວ ຂອບໃຈຫຼາຍໆ ຂອບໃຈຫຼາຍໆ ເອົາເດີ ທາງໜ້າເດີ ເຈົ້າມາອີກເດີມື້ອື່ນ ກິນນ້ຳເຢັນໆກ່ອນ. ເອົາ ພີ່ນ້ອງເອີຍເນາະ ມື້ນີ້ກະຢູ່ບ້ານແມ່ຕູ້ແກ້ວຄືເກົ່າ ພີ່ນ້ອງເອີຍເນາະ ຢູ່ບ້ານໜອງແຕເນາະ. ທາງຊ່າງເພິ່ນກະກຳລັງຂຶ້ນເສົາແລ້ວມື້ນີ້ເນາະ. ປາໂຕ ຄັກແລ້ວບາດນີ້ ແມ່ຕູ້ແກ້ວ ພີ່ນ້ອງເອີຍ ບັກງາມໆເນາະ. ສະບາຍດີ ສະບາຍດີເດີ. ໂອ້ ໃສ່ຕົງຮຽບຮ້ອຍເບິດແຫຼະ. ປາໂຕ ໄວດີລໍເນາະ ຊ່າງ. ໃສ່ຕົງ ໃສ່ຕົງຮຽບຮ້ອຍແລ້ວ ພີ່ນ້ອງ. ມື້ນີ້ກໍປູແປ້ນໄດ້ເນາະ. ໂຕ ພີ່ນ້ອງເອີຍເນາະ ໄປ ພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ສະບາຍດີເດີພີ່ນ້ອງເດີເນາະ. ໂອ້ ຕົ້ນໄມ້ລາວກໍມີແຕ່ເສັ້ນງາມໆ ບາດນີ້ ຄັກແນ່ອີ່ຫຼີນີ້. ໂອ້ ງາມອີ່ຫຼີພີ່ນ້ອງເອີຍ. ໂອ້ ນີ້ກໍຈະເປັນເຮືອນແມ່ຕູ້ແກ້ວ ພີ່ນ້ອງເອີຍເນາະ. ໂອ້ໂຕ ຄັກໆໆໆ ພີ່ນ້ອງເອີຍ ກວ້າງຄັກກະດີລໍເນາະ. ພີ່ນ້ອງເອີຍ ຄັກຫຼາຍ ຄັກຫຼາຍ ງາມໆໆ. ຕັ້ງເສົາເທິງ ເສົາເທຮຽບຮ້ອຍແລ້ວເນາະ. ພີ່ນ້ອງເອີຍ ຍົກເສົາຂຶ້ນຮຽບຮ້ອຍ. ກວ້າງຄັກອີ່ຫຼີເນາະ. ແປ້ນລາວກໍໜ້າ 40 ພຸ້ນເຈົ້ານີ້ບໍ່ ຄືໃຫຍ່ແທ້. ໜ້າ 40 ພຸ້ນຈັກວ່າ ໃຊ່ເລີຍ 30 ພຸ້ນແຫຼະ. 30 ບໍ່ ວ່າໜ້າ 40 ໃຫຍ່ແທ້ເນາະ ແມ່ນໃຫຍ່ເນາະ ບໍ່ແຊນເນາະ. ເອົາ ຖ່າຍຄລິບນີ້. ໂອ້ ສະບາຍ ສະບາຍດີເດີ ສະບາຍດີ. ອໍ ໂຕ ສະບາຍດີ ຍັງເຮັດຫຍັງນະ ຂອງຫຼິ້ນບໍ່ນະ? ເຮັດຫຼິ້ນເດ້ ເພິ່ນເຮັດຫຼິ້ນເດ້. ຊິຫຼິ້ນນຳບໍ່ໄດ້ ວ່າຊິວ່ານີ້ ຄືຄັກແທ້ ໝູນເລື້ອຍໆຢູ່ເນາະ. ຮະ ຂາຕັ້ງນອກພຸ້ນນະ. ອໍ ແມ່ນຊິໃຊ້ຂອງໃນປະເທດຄືໝູ່. ໃຊ້ ຂໍເບິ່ງຢູ່ຫະ. ຈັງຫວະໃຊ້ບໍ່ເປັນແລ້ວດຽວນີ້ ຈັງຫວະມາຫຼິ້ນຢູ່ນີ້ ປອກແປັກປອກແປັກຢູ່ນີ້. ມາແຕ່ໃສນີ້? ມາຈາກອັນນີ້ນະ ອັນນີ້ນະ ມາແຕ່ໃສ? ປະເທດໄທນີ້ນະ. ຮະ? ນີ້ນະ ນີ້ນະ ປະເທດໄທ. ມາແຕ່ປະເທດໄທ. ແມ່ນ. ອໍ ເປັນໄດຄັກຢູ່ບໍ່? ເນາະ ມີໄຟອີກບໍ່ນີ້? ມີ ມີ ມີ. ໃສ? ຕ້ອງເປີດ ຕ້ອງເປີດ. ໂອ້ ນີ້ເນາະ ຄັກແທ້ນີ້. ກົດໝູນໄດ້ ຈຳໄດ້ກັນ. ຄືມີຫຼາຍລະບົບແທ້ເນາະ. ໂອ້ ຖ່າຍຮູບຫັ້ນນະ ເວລາ ຖ່າຍຮູບ ມັນເຊື່ອມກັນຊິປະມານນັ້ນນະນະ. ຂ້ອຍກໍຍັງບໍ່ໄດ້ເຄີຍລອງເບິ່ງຫຼອກ. ກຳລັງຊິວ່າ ໝູນຢູ່ ກຳລັງຊິວ່າຝຶກໃຊ້ບໍ່ນີ້ນະ. ແມ່ນ. ໂອ້ ລອງໝູນຢູ່ກີ້ນີ້ ລອງເບິ່ງຢູ່. ໃຊ່ໆ ເຮັດລອງຢູ່ຫະ. ມັນຕ້ອງເອົາໂທລະສັບໃສ່ນຳ ຈັ່ງ ແມ່ນບໍ່? ເອົາ ມັນຈັ່ງຮູ້ເຈ້. ຂ້ອຍເປີດລອງເຊື່ອມເບິ່ງໄດ້ກີ້ນີ້. ຂ້ອຍວ່າ ໃສ່ໃນນີ້ໂທລະສັບ ໃຊ້ຢືດໄດ້ອີກບໍ່ນີ້? ຢືດໄດ້ ຢືດໄດ້. ອໍ ຍາວດີດອກເນາະ. ອໍ ປະມານແມັດນີ້ແຫຼະເນາະ. ຄັກໆໆໆ ຂ້ອຍວ່າຄັກຢູ່ເນາະ. ຄັກ ໆ ຍອດພີ່ນ້ອງ. ມັນມີລະບົບກັນສັ່ນອີກບໍ່ນີ້? ແມ່ນ ມັນຈະມີແກນໜຶ່ງ. ປຶບ ນີ້ ແຕ່ບາງເທື່ອຂ້ອຍຊິລັອກໄວ້ ມັນ ມັນເປັນຈັ່ງໃດ ມັນສັ່ນຄືເກົ່າບໍ່? ສາກແບັດ ຄ້າງສາກແບັດ. ເຮົາຊິລັອກໄວ້ ຖ້າເຮົາຍ່າງເຮົາຈັ່ງເປີດເອົານະ. ໂອ້ ເນາະ ໃຄຄືໄດ້ໄປຊີ້ກັນເນາະ. ຄັກຢູ່ເນາະ. ມັນມີຫຼາຍລະບົບເດ້ ຄືຂ້ອຍລະບົບດຽວເດ້ນີ້ ລະບົບດຽວເດ້ນີ້. ຂອງບ່າວບອຍເດ້ຈ້ະ ຈັກລະບົບ ລະບົບດຽວບໍ່? ແບບດຽວກັນນີ້ພີ່ນ້ອງເອີຍເນາະ ນີ້ແບບດຽວກັນ. ອັນນີ້ມັນມີຫຼາຍລະບົບພຸ້ນ. ໂອ້ ອັນນີ້ກະມີຕັ້ງເທົ່າໃດປຸ່ມບໍ່? ເທົ່າໃດນີ້? ອັນນີ້ກະຄືທາງອ້າຍເພິ່ນຊື້ຝາກໃຫ້. ກໍເລີຍວ່າລອງຝຶກໃຊ້ເບິ່ງກ່ອນ. ແມ່ນ ວ່າຊິໃຊ້ເບິ່ງກ່ອນ ໃຫ້ມັນຄ່ອງກ່ອນເນາະ. ແມ່ນ. ຄັກໆໆ ພີ່ນ້ອງເອີຍ ຖ້າວ່າຊື້ຄືຊິແພງຢູ່ເດ້ເນາະ. ແມ່ນ ຄືຊິ ແພງຢູ່ເຮົາວ່າ ແຕ່ວ່າປະມານ 2-3 ພັນພຸ້ນບໍ່ຈັກເນາະ. ແມ່ນ ປະມານນັ້ນແຫຼະ. ປາດໂທ້ ບໍ່ທຳມະດາເດ້ພີ່ນ້ອງເອີຍ. ນີ້ ໂຕນີ້ປະມານ 500 ປະມານ 2000 ນີ້ແຫຼະ ປະມານ ຄ່າວໆວ່າຫັ້ນນະ. ເພາະມັນມີລະບົບເດ້ເນາະ ມັນມີຫຼາຍລະບົບເດ້ພີ່ນ້ອງເອີຍ. ເອົາ ດີໃຈນຳເດີເນາະ ໄດ້ຂາຕັ້ງກ້ອງໃໝ່ໝານໆເດີ. ໂດຍ ໂດຍ. ໂອ້ ຊ່າງທາງນີ້ເພິ່ນກໍພາກັນ ໂຕນີ້ມັນຫຍັງນີ້ຊ່າງ ເສົາຫຍັງນີ້ ເສົາຫຍັງນີ້? ອັນນີ້ບໍ່ ເສົາໄວ້ຂອງເພິ່ນນະ. ນີ້ໆ ເສົາ ເສົາຂອບບໍ່? ເສົາຂອບມັນບໍ່? ຕົວະບໍ່ຈ່ອຍ. ໂອ້ ເນາະ ພໍດີງາມເນາະ. ບ່າວໂອລີບໍ່ໄດ້ມາບໍ່ມື້ນີ້? ມາ. ຂ້ອຍກໍເຫັນບ່າວໂອລີລາວອອກໄປໃສແລ້ວ? ເມືອແລ້ວ ເມືອແລ້ວ. ຊື່ກັນແຫຼະ. ຫຼັງຈາກທີ່ວ່າຝົນຕົກຫຼາຍມື້ຫຼາຍວັນເນາະ ມື້ນີ້ກໍພາບບັນຍາກາດກໍ ໂອ້ ພີ່ນ້ອງເອີຍ ດີຂະໜາດເລີຍເນາະ. ຊຸ່ມເຢັນເດ້ບັດນີ້ ຝົນຕົກຫຼາຍມື້ແຫຼະ. ເປັນຢາຍຕົງຮຽບຮ້ອຍ. ຄັກເລີຍເວີຍ ບໍ່ສູງບໍ່ຕ່ຳເນາະ ພໍດີ. ເບິ່ງແຕ່ຫູ ເອີຍ ຊິຟັງແຕ່ຫູດີແຕ່ຕາ ອັນນີ້ພີ່ນ້ອງເອີຍເນາະ. ເປັນໄງ? ແລ້ວກໍຍ້ອງຄຳວ່າງາມໆຢ່າງດຽວ. ອ້າວ ເຈົ້າກໍເຮັດຊ່ອຍເພິ່ນກໍໄດ້ດອກ ເຮັດຊ່ອຍເພິ່ນກໍໄດ້ຫວາ. ຄັນວ່າຕິແນວນັ້ນຕິນີ້ ດຽວເພິ່ນວ່າມາເຮັດເອງແມ່ ວ່າຊັ້ນນະ. ຢ່າໄດ້ເຮັດ ເຮັດບໍ່ເປັນບາດນີ້. ໃຫ້ແມ່ຕູ້ແກ້ວລາວໄປໃຫ້ອະ. ແມ່ນ. ລາວໄປຢ້ຽມລູກລາວເນາະ. ຮະ ອ້າວ ລູກລາວເປັນຫຍັງນະ? ຂ້ອຍກໍບໍ່ຮູ້ຄືກັນ. ຢູ່ລະຫົກ ລາວບໍ່ໄດ້ຢູ່ບໍ່? ແຕ່ເຊົ້າພຸ້ນ ແຕ່ເຊົ້າພຸ້ນໄປຫາລູກເພິ່ນ. ບໍ່ໄດ້ຢູ່ພີ່ນ້ອງເນາະ. ຍັງວ່າແມ່ຕູ້ແກ້ວລາວຢູ່ຢູ່. ສຽງຄົນດູດນ້ຳບໍ່ເນາະ? ໄຟບໍ່ນະ? ອໍ ພີ່ນ້ອງເອີຍ ໝ່ອງນີ້ມີແຕ່ເຮືອນບາດນີ້. ອັນນັ້ນກໍຫຼັງບັກໃຫຍ່ເນາະ. ໂອ້ ເຮືອນສອງຊັ້ນເດ້ພີ່ນ້ອງເອີຍ. ບໍ່ ເບິ່ງເສົານີ້ ເສົາເຮືອນອັນນັ້ນໄດ໋ນີ້ເນາະ. ແຕ່ເຮືອນແຕ່ຄາວແຕ່ກີ້ພຸ້ນເດ້ນີ້. ເພາະເພິ່ນເຈາະເອົາເດ້ພີ່ນ້ອງເອີຍເນາະ. ນີ້ເນາະ ສູງຄັກຊ້ຳ. ຄົນຄູ່ມື້ຄືຊິບໍ່ໄດ້ເຮັດແບບ ຕາຍກໍລາວຊິປັນພວກບໍ່ມີບ່ອນຢູ່ຊື່ໆ. ບໍ່ມີບ່ອນຢູ່ ເພາະບ້ານເພິ່ນໃຈດີເດ້. ໂອ້ຍເນາະ. ໂອ້ ໄມ້ກໍງາມເລີຍດີເນາະ. ງາມຢູ່ເນາະ. ຄົບບໍ່ແລ້ວລະວ່າໄມ້ເພິ່ນບາດນີ້. ເພິ່ນສັ່ງເຂົ້າມາມື້ນີ້ບໍ່? ບໍ່ພໍ. ເພິ່ນວ່າຊິແກ່ໄມ້ມາບໍ່ເຊົ້ານີ້? ແມ່ນໆໆ. ແກ່ໄມ້ ໄມ້ເສັ້ນມາ. ບໍ່? ຮ້ານທີ່ວ່າເຮົາເອົາແຕ່ເກົ່າຫັ້ນແຫຼະ. ທາງເດັກສິບນະ. ມິດບໍ່? ໂອ້ ໄດ້ຢູ່ ໄດ້ຢູ່ ແລ້ວກໍເອົາອັນນ່າ ເອົາປູນເຕັງບໍ່? ແມ່ນໆ. ປູນເຕັງຕິ. ແມ່ນ. ພໍຮຽບຮ້ອຍບາດນີ້. ຫ້ອງນ້ຳນີ້ພໍ ມັນກໍພໍແຫຼະພີ່ນ້ອງເອີຍເນາະ. ທາງເບິ່ງບາດນີ້ ມີແຕ່ຫຍັງກໍ ມີແຕ່ສັງກະສີເທົ່ານັ້ນແຫຼະ. ບໍ່? ແຕ່ສັງກະສີບໍ່? ເລື່ອງສັງກະສີນີ້ ດຽວໃຫ້ຊ່າງເພິ່ນມາຂຶ້ນໂຄງກ່ອນເນາະ. ວ່າກັນ ແຕ່ວ່າໃນ ເອົາໄດ້ຈັ່ງໃດເພິ່ນກໍໄດ້ດອກ ໃຫ້ເພິ່ນຊ່າງໄວ້ກ່ອນກໍໄດ້. ແຕ່ວ່າໃຫ້ຊ່າງເພິ່ນແບບໄລ່ຄ່າວໆແລ້ວນະ ເຮົາກໍເລີຍບອກທາງແມ່ເພິ່ນແລ້ວ ແຕ່ວ່າມັນຊິເປະບໍ່ກໍອີກເທື່ອ. ໄດ້ເບິ່ງຫຍັງ? ໄດ້ເບິ່ງສັງກະສີບໍ່? ແມ່ນໆ ໄດ້ເບິ່ງສັງກະສີນະ ໄລ່ຄ່າວໆ. ຄັນວ່າມັນລື່ນກໍຊິບອກເພິ່ນ. ບ່າວບອດຊິໄປທາງໃດເດ້ບາດນີ້? ໃຫ້ບ່າວບອດຍິ້ມເປີຍໆ ເມຍມານຳໂດນຍິ້ມເປີຍໆເນາະ. ເອົາ ເມຍເພິ່ນມາບໍ່ມື້ນີ້? ໃຫ້ເພິ່ນ ມາໂດນຍິ້ມເປີຍໆຫວາ. ເປັນຕາຈັ່ງໃຫ້ມານຳຊຸມື້ຢູ່ດອກ ເມຍກໍໄດ້. ເມຍມາໂດນ ຜົວມີກຳລັງໃຈເຮັດງານ. ເຈົ້າກໍເອົາມານຳເຈົ້າກໍ. ຂ້ອຍກໍຢາກເອົາມາຢູ່ ພຸ້ນແຫຼະ ທາງນັ້ນກໍມີວຽກ. ລອຍໄດ້ໄມ້ ມັນກໍສັ່ນຂ້ອຍກໍໄດ້. ໂອ້ ໄປວ່ານະ ບໍ່ທຳມະດາເນາະ. ອໍ ເພິ່ນມາສຳຫຼວດງານບໍ່ນະ? ມາສຳຫຼວດງານບໍ່ນະ? ມາສຳຫຼວດງານ. ຊິແນວນັ້ນແຫຼະ. ກ້ວກຳລັງເຮັດຢູ່. ມື້ນີ້ໄດ້ຊ່ຳນີ້ ມື້ອື່ນກໍຊ່ຳໜຶ່ງໄດ້ເນາະ. ມື້ນີ້ປູແປ້ນໄດ້ມື້ ແປ້ນພໍແລ້ວບໍ່ແປ້ນ? ຍັງບໍ່? ພໍ ເຄື່ອງເພິ່ນເອົາມາເຊົ້ານີ້ບໍ່? ໄມ້ເພິ່ນເອົາມາເຊົ້ານີ້ບໍ່? ມາເຊົ້ານີ້. ມາເຊົ້ານີ້ເລີຍຕິ. ເອົາຢູ່ນອກ ຢູ່ນອກພຸ້ນເນາະ ພີ່ນ້ອງເອີຍ. ເບິ່ງໄປ ເບິ່ງໄປ. ບ້ານຊ່ອງ ປ້າ ເຈົ້າກວນມັນຄັກອີ່ຫຼີເນາະ. ໂອ້ ກວນອີໝູອີກ ຊ່າງປາດ ກວນສັບເລີຍເນາະ ສັບເດີບາດນີ້ເນາະ ກວນອີໝູສັບເລີຍເນາະ. ໂອ້ ໄດ້ເລື່ອງເດ້ເນາະ. ໂອ້ ເມື່ອຍແລ້ວຄືເປັນອັນນີ້ ແລ້ວເພິ່ນຍັງ ເພິ່ນຕຽມມາບໍ່ແຮງແດ່ບໍ? ບໍ່ເມື່ອຍ ບໍ່ເມື່ອຍເດີ ຊ່າງເຈາະນີ້ເດີ ແຕ່ວ່າຊ່າງປາດນີ້ຄືຊິເມື່ອຍຢູ່. ມັນຝືດບໍ່? ເຮົາຕ້ອງໄຂເລີຍ ຕະໄບ ມັນໜຽວບໍ່? ມັນເປັນນຳມັນໄມ້ເນາະ ມັນມີຢາງເດ້ເນາະ. ຄືຊິເຂົ້າຢູ່ເນາະ ຊ່າງວຽງເນາະ ຄືຊິເຂົ້າຢູ່. ຄັນໄຫຼກໍປະມານສາມຂັ້ນນະເນາະ ປະມານສາມຂັ້ນ. ຮະ ຮະ ໃຫ້ຢູ່ ໃຫ້ຢູ່ ຍັງກ່ອນ ເລີ່ມເຂົ້າການໄດ້ບໍ່? ຍັງກິນ ເຂົ້າການກ່ອນຈັ່ງກິນ. ໂດຍ ໂດຍ. ຂ້ອຍບອກແລ້ວ ຂອບໃຈຫຼາຍໆ ຂອບໃຈຫຼາຍໆ. ເອົາເດີ ທາງນັ້ນເດີ. ເຈົ້າມາອີກເດີມື້ອື່ນ. ກິນນ້ຳເຢັນໆກ່ອນ ແລ້ວຊື້ນ້ຳຊື້ໃນແຫຼະມາຕ້ອນພີ່ນ້ອງເອີຍເນາະ ບໍ່ມີຫຍັງມາໃຫ້ເດ້. ນ້ຳຊື້ໃນແຫຼະມາຕ້ອນ ພໍໄດ້ກິນເຢັນໆເນາະ. ໂອ້ ເຮົາລະກິນກັນມາຊິໄດ້ຖ່າຍຄລິບເນາະ. ກິນກ່ອນຊ່າງ. ກິນກ່ອນຊ່າງພຸ້ນເນາະ. ອັນນີ້ເຮືອນແມ່ຕູ້ແກ້ວເດີພີ່ນ້ອງເດີ ເປັນບ້ານເປັນເຮືອນເພິ່ນຈະໄດ້. ຕໍ່ໄປກໍເປັນອີກໝູ່ບ້ານໜຶ່ງພຸ້ນໄດ໋ຢູ່ນີ້. ອັນນີ້ກໍເດີນນີ້ກໍມີເຈົ້າຂອງເດ້ເນາະ ເພິ່ນອ້ອມໄວ້ເດ້ ກວ້າງອີ່ຫຼີນີ້ ເດີນໂຕນີ້. ຍັງໃຫ້ຍັງໄດ້ອົດເອົາເດີ ພວກຊ່າງອົດເອົາກ່ອນ. ຖ້າເພິ່ນບໍ່ໄດ້ເຮັດນາ ໄປຈັກຊ່າງກະ. ແມ່ນບໍ່ ຊ່າງບໍ່ໄດ້ເຮັດບໍ່? ບໍ່ໄດ້ເຮັດ. ອົດເອົາກ່ອນ ຖ້າຜູ້ເຮັດຊັ້ນເນາະ. ໂອ້ ຍັງບໍ່ທ່ອງລາວວ່າ ຍັງບໍ່ໄດ້ທ່ອງ ຍັງບໍ່ໄດ້ຕີງຄີງຢູ່ນີ້. ບໍ່ ຄັນເຮົາເຮັດນານັ້ນນະ ຄັນນາເຮົາປະມານໜຶ່ງນີ້ກໍ ເຮົາກໍກະເວລາເອົາເນາະ ກໍໄດ້ຢູ່. ບາງຄົນກໍຍັງບໍ່ທັນໄດ້ເຮັດເລີຍ ຜູ້ໃດເຮັດຫຼາຍໝ່ອງກໍຕ້ອງໄດ້ຕຽມແຫຼະ ເຮັດຫຼາຍໝ່ອງຫຼາຍບ່ອນກໍ ຊິປະມານນີ້ແຫຼະ ດຽວໄປ ແດດມັນຈະໄປທາງນີ້ແລ້ວ ບ່ອນນ້ຳກໍຄືຊິຄົມໄດ້ລະພີ່ນ້ອງເອີຍ. ເຮັດຫຍັງບາດນີ້? ເຮັດຫຍັງບາດນີ້? ໄປໃຫ້ມັນສຳເລັດແລ້ວ ມື້ນີ້ມັນຍັງໜ້ອຍດຽວໜຶ່ງເດ້. ຂຸດອີກບໍ່? ເອົາຂີ້ດິນຂຶ້ນມາກ່ອນ ໂຕຂຸດ. ນຶກວ່າເອົາທໍ່ລົງ. ເອົາລົງກໍເບິ່ງກ່ອນ ເອົາຂຶ້ນມາ. ໂອ້ ໄປຕາມນີ້ກໍຜຸບພັບຜຸບພັບເນາະ. ລົມເຢັນ ລົມກໍບໍ່ຮ້ອນປານໃດບາດນີ້. ແຕ່ເກົ່າລົມມາກໍ ໂອ້ຍ ຮ້ອນຕວດ ໆ. ລົມມາສ່ຳໃດເຂົາເປົ່າຜົມເນາະ. ເອີ ອັນນີ້ມັນຝົນຕົກຟ້າເດ້ເນາະ. ຝົນຕົກຟ້າມັນກໍເລີຍອັນ ໄອ້ຕໍ່ເອີຍ ວ່າຊິຊວນໄອ້ຕໍ່ກິນ ແລ້ວໄປ ຄ່ອຍໄປ ບັດນີ້ລາວກິນຊິເບິດແລ້ວ. ໂອ້ຍ ວ່າຊິຊວນກິນເດີ ວ່າໄປຮອດແລ້ວລາວກິນແລ້ວ. ກິນນຳຫຼັງ ເບິດນຳຫຼັງ. ແປ້ນກໍພໍດີສຸດໄດ້ບໍ່? ພໍດີບໍ່ໄດ້ຕັດ ບໍ່ໄດ້ຕໍ່ບໍ່? ບໍ່ໄດ້ຕໍ່. ພໍດີສຸດແຜ່ນ ສຸດແຜ່ນເລີຍ. ຕໍ່ ເອີ ຕໍ່ ຊິຕໍ່ເທິງນີ້ເອົາ. ຕໍ່ຢູ່ໃນບໍ່? ຕໍ່ຢູ່ໃນເອົາ ຕໍ່ທາງຂຶ້ນມັນອັນຕະລາຍເດ້. ເວລາຄົນແຂກ ຄົນຊິເຫັນເດ້. ເອົາໄວ້ວ່າ ເອົາປະຕູໄວ້ ໃຫ້ຄົນເຫັນ ເຊື່ອງໄວ້ໃນພຸ້ນຕິ. ເອົາໄວ້ກິນໄລ່ ເຊື່ອງໄວ້ໃນພຸ້ນບໍ? ໄມ້ກໍຄັກຢູ່ເນາະ ໄມ້ງາມອີ່ຫຼີ. ໄມ້ຍາງບໍ່ນີ້? ໄມ້ກຸງ ໄມ້ກຸງບໍ່? ສ່ວນຫຼາຍໄມ້ກຸງຈະດີກວ່າໄມ້ຍາງເນາະ. ທາງເດັກຊິກກໍວ່າໄມ້ກຸງດີກວ່າ. ໄມ້ກຸງດີກວ່າໄມ້ຍາງໃດ໋. ເພາະວ່າໄປຕາມຫ້ວຍນະບໍ່ເຫັນໄມ້ຍາງຮ້ອນເນາະ ໄປຕາມໂຄ້ງນີ້ເຫັນໄມ້ກຸງຮ້ອນ. ເອີ ອ້າວ ເຈົ້າເລາະເບິ່ງຕາມຫ້ວຍ ເຈົ້າເຫັນໄມ້ຍາງຮ້ອນບໍ່? ບໍ່ມີເນາະ. ໄມ້ກຸງມັນມີໃດ໋. ໄມ້ກຸງມີໃດ໋. ເອີ ທົນ ມັນທົນກວ່າໃດ໋. ສະແດງວ່າຕ້ອງມັນທົນກວ່າ. ຮ້ອນໄດ້ ໄມ້ກຸງນະ. ເຄີຍເຫັນບໍ່ໄມ້ກຸງ ໄມ້ຍາງຮ້ອນ ຕົ້ນບໍ່ມີເດ້. ມັນບວກລົງມາເລີຍຕິບໍ່? ເອີ ແຕ່ມັນອັນວ່າ ກັບໝໍໄດ້ ເອີ ຄັກແດ່ມັນ ເຂົາເວລາເຮັດເຮືອນໄມ້ຍາງກໍຄັກ. ບໍ່ ຄັນມັນບໍ່ຖືກນ້ຳມັນກໍບໍ່ເປັນຫຍັງເພິ່ນນະ. ເອີ ກໍບໍ່ຖືກນ້ຳຖືກຝົນກໍບໍ່ເປັນຫຍັງ. ອັນຖືກນ້ຳຖືກຝົນແລ້ວກໍມັນກໍເລີຍຄ່ອຍເປື່ອຍໄປແລ້ວບາດນີ້. ແຕ່ວ່າຫາກໃຜກໍຄຳວ່າຢາກໄດ້ແຕ່ໄມ້ຍາງນັ້ນແຫຼະເນາະ. ພະຍາຍາມຈະເຮືອນກໍໄດ້ ເພາະໄມ້ກຸງມັນກໍບໍ່ຄ່ອຍມີໃດ໋. ໄມ້ກຸງມັນກໍບໍ່ມີ ມັນກໍບໍ່ມີຄືໄມ້ຍາງບາດນີ້. ໄມ້ກຸງມັນແນວວ່າຕົວໃດມັນດີຄົນກໍເອົາເນາະ. ຕົວໃດມັນດີ ພວກເຂົາບຸກເບີກ ເຂົາກໍມັນ ເຂົາປູກອ້ອຍຫຼາຍແລ້ວມັນເບິດ. ຢູ່ຫ້ວຍເຂົາບໍ່ຄ່ອຍໄປປູກອ້ອຍເນາະ. ມັນໜ້ອຍ ພື້ນທີ່ມັນໜ້ອຍ. ເອີ ເອົາ ບາກໆ ແລ້ວກໍເອົາປະກຶບມາໃສ່ຂ້າງນີ້ບາດນີ້ເນາະ. ເອີ ເປັນຊົງແບບເຮືອນກັນນ້ອງແຕນີ້ແຫຼະພີ່ນ້ອງ ແບບດຽວກັນ ກວ້າງຄັກອີ່ຫຼີ. ໄມ້ເບິດເນາະ ອັນນີ້ລະມີໄມ້. ວານນີ້ຖ້າໄມ້ບໍ່ວານນີ້? ວານນີ້ພໍດີ ບໍ່ແມ່ນວ່າຖ້າໄວ້ ພໍດີຄ່ຳພໍດີ ພໍດີ ພໍດີກັບອັນວ່ານັ້ນເລີຍ ກັບເວລາເລີກເລີຍແມ່ນບໍ່? ເອີ ພໍດີກັບເວລາເລີກເລີຍ. ເສົາຕົວນັ້ນຄືສູງກວ່າ ເສົານັ້ນຄືຕ່ຳ ເປັນຫຍັງນະ ຄືບໍ່ສ່ຳກັນ? ເອົ້າ ເອີ ດ່າງ. ເຈົ້າເປັນໃຜບໍ່ໄດ້ເນາະ? ເຈົ້າເປັນຊ່າງຄືເຈົ້າອັນວ່າ ເປັນຫຍັງບໍ່ໄດ້ເນາະ? ເອົາ ກໍຖາມເບິ່ງກໍໄດ້ ຄືບໍ່ສ່ຳກັນນະ. ຫຼືວ່າເຈົ້າເປັນຊ່າງຄືຂ້ອຍເປັນຊ່າງນີ້ແພງເນາະ. ເອີ ໂອ້ຍ ຢອກຊ່າງ. ເອີ ໄມ້ແທ່ງກໍມາເລີຍບັດນີ້ເນາະ. ຈັກໜ້ອຍວ່າຊ່າງວ່າ ໂອ້ຍ ຂ້ອຍລືມເບິ່ງເນາະ. ໄປຕັດອອກແມ່ນຕິ ໄປຕັດອອກມາສ່ຳກັນ ງານເຂົ້າອີກແລ້ວ. ດີເດ້ເຈົ້າຫ່ວງກ່ອນເລີຍ ຂ້ອຍບໍ່ຈັກແນວເຮັດໄດ້. ແຮງເນາະ. ຊິໄປຕັດອອກມາສ່ຳກັນຕິ. ເອົາເລີຍ ບໍ່ໄດ້ໃຜບອກຕິບໍ່ ບໍ່ສະລີເດ້. ບໍ່ໄດ້ມາວຽກເຮັດເນາະ. ເບິ່ງຫຍັງເດ້. ພີ່ນ້ອງເອີຍເນາະ ຫ້ອງນ້ຳເພິ່ນກໍຂຸດໃກ້ຊິແລ້ວແຫຼະ ຍັງເຫຼືອບໍ່ຫຼາຍເນາະ. ໂອ້ຍ ຄັກແນ່ອີ່ຫຼີ ພີ່ນ້ອງເອີຍ. ໄປຊະພີ່ນ້ອງເອີຍເນາະ ກະປະມານນີ້ແຫຼະ ຈະໄດ້ຂໍໂຕໄປກ່ອນບາດນີ້. ຕິດຕາມເບິ່ງໃນຄລິບໜ້າເດີພີ່ນ້ອງເດີ. ສຳລັບມື້ນີ້ກະບໍ່ມີຫຍັງຫຼາຍ ພາດປະການໃດກໍຂໍໂທດຂໍອະໄພເດີພີ່ນ້ອງເດີ. ທ່ານໃດທີ່ວ່າເຂົ້າມາເບິ່ງມາຊົມກໍຝາກກົດໄລກົດແຊກົດຕິດຕາມໃຫ້ແດ່ເນາະ ເບິ່ງໂຄສະນາໃຫ້ແດ່ເດີພີ່ນ້ອງເດີເນາະ. ເຮົາລຳລາໄປກ່ອນພີ່ນ້ອງເອີຍ ສະບາຍດີ.